ໄປພີ່ນ້ອງເອີຍ ໄປຢ້ຽມຢາມນ້ອງຫວານໃຈພີ່ນ້ອງເອີຍ. ອັນນີ້ກໍເປັນເມືອງໜຶ່ງນະ ບໍ່ຕູນນະ. ແມ່ນບໍ່? ຖຽງກັນຫຼາຍເທື່ອແລ້ວກໍບໍ່ຝົນ ກໍເລີຍໄປຖາມເຂົາເຈົ້າ ເຂົາເຈົ້າວ່າມັນເປັນເມືອງໜຶ່ງແລ້ວ. ນີ້ແຫຼະ ເມືອງນ້ອຍ ເມືອງຈຸນລາ. ກາບທັກທາຍສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປ ບໍ່ຮູ້ວ່າຊິຊື້ຫຍັງໃຫ້ນ້ອງດາ. ສະບາຍດີເດີທາງຫຼັງເດີ ນ້ອງບອງ. ໂດຍ ສະບາຍດີເດີ. ຈັບຂອງໃຫ້ບ່າວເຈັດເພິ່ນ. ສະບາຍດີເດີ. ນີ້ແຫຼະ ຊື້ຢູ່ນີ້ແຫຼະ. ສະບາຍດີ. ຊິມີ ຕະຫຼາດບ້ານຈຸນລາພີ່ນ້ອງເອີຍ. ປິດແຟລຊກ່ອນກໍໄດ້. ຮອດແລ້ວຕະຫຼາດບ້ານຈຸນລາເດີ. ປິດໄຟກໍໄດ້. ຖ່າຍນີ້ເດີ. ຖ່າຍນີ້ກໍໄດ້. ຊິລົງໄປຊື້ ຖ່າຍນີ້ບໍ່? ໂດຍໆ ມີບໍ່? ໂອເຄ ຢຸດຄລິບກ່ອນກໍໄດ້. ຊື້ຫຍັງແດ່? ຊື້ໄຂ່. ອໍ ຊື້ໄຂ່. ໃສ່ນ້ຳບອງຈັບເບິ່ງໄຂ່. ໄຂ່ໄກ່ແຕະໜຶ່ງ. ໄຂ່ໄກ່ ໄດ້. ປູ້ ຫຍັງ? ຫີນມັນບໍ່ແໜ້ນເດ້. ຊື້ໄຂ່. ມັນຂວັດບໍ່? ວ່າຊິຊື້ເຂົ້າປຸ້ນ ແຕ່ວ່າເບິດແຫຼະ. ອໍ ອັດບໍ່ແໜ້ນ. ທາງໃດ? ບໍ່ຮູ້ວ່າປະຕູນັ້ນບໍ່? ນ້ອງບອງເປີດແລ້ວກໍອັດໃໝ່ເບິ່ງ ຊ້າໆ ບໍ່ເຈັບ. ໂອເຄ ເກັ່ງຫຼາຍ. ໄປຫານ້ອງຫວານພີ່ນ້ອງເອີຍ. ບໍ່ຮູ້ວ່ານ້ອງຫວານຊິຢູ່ບໍ່ ບໍ່ໄດ້ນັດ. ນ້ອງຫວານນີ້ ບ່າວເຈັບເຄີຍໄປຫາແລ້ວບໍ່? ເຄີຍ ເຄີຍ. ເຄີຍ ເຄີຍໃນຊ່ວງໃດບ່າວເຈັບໄປຫານະ? ດົນລະ ປີໜຶ່ງ ຄວບປີ. ປີໜຶ່ງ ຫຼືວ່າຄວບປີແລ້ວ? ໂດຍ. ຄັນຊັ້ນຕັ້ງແຕ່ບ່າວເຈັບເລີ່ມບຸກເບີກຢູທູບພຸ້ນແຫຼະ. ແມ່ນໆ ມາສາຍບຸນນັ້ນນະ. ຕອນນັ້ນບ່າວເຈັບຖ່າຍສາຍບຸນບໍ່ ຫຼືວ່າຖ່າຍແບບວ່າທົ່ວໄປ? ສາຍບຸນ ສາຍບຸນນຳ ຊ່ວຍເຫຼືອນີ້ແຫຼະ ແຕ່ວ່າເຮົາຊ່ວຍເຫຼືອບໍ່ຫຼາຍນະ ຄືຮູ້ຫັ້ນ. ກະເຮືອນຊານບ້ານຊ່ອງນ້ອງເພິ່ນຢູ່ໃສ ແລະ ບ່ອນໃດ? ນີ້ແຫຼະ ບ້ານຈາກຳໃຫຍ່. ຢູ່ທາງໜ້ານີ້ເນາະ. ແມ່ນ ຢູ່ກັບພໍ່ ຢູ່ກັບແມ່ ແລ້ວກໍຢູ່ກັບນ້ອງ ສີ່ຄົນ ແຕ່ວ່າພໍ່ຫັ້ນບໍ່ໄດ້ເຮັດວຽກ. ເປັນຫຍັງຄືວ່າຈັ່ງຊັ້ນ? ບໍ່ໄດ້ເຮັດວຽກ ບໍ່ສະບາຍຫັ້ນນະ. ມີແຕ່ແບບນ້ອງນ້ຳຫວານນັ້ນແຫຼະ ນ້ອງເພິ່ນຍັງນ້ອຍໆ ຍັງຮຽນຢູ່ ນ້ອງຍິງ. ເອົາ ຍັງຮຽນຢູ່ບໍ່? ນ້ອງນ້ອຍ ຍັງນ້ອຍນະ ນ້ອງລາວ. ໂອ້ ຄິດວ່ານ້ຳຫວານ. ບໍ່ ມີແຕ່ແມ່ກັບນ້ອງນ້ຳຫວານ. ນ້ອງນ້ຳຫວານເຮັດທຸກຢ່າງເລີຍ ແບບສ່ຳຜູ້ຊາຍຄົນໜຶ່ງຫັ້ນນະ. ເຜີໆເຮົາບໍ່ຮູ້ວ່າເປັນຜູ້ຍິງເດ້ ຖ້າລາວໃສ່ຊຸດ ແທ້ເປັນຜູ້ຍິງ. ລາວແບກເຂົ້າແບກນ້ຳ ຂັບລົດເອງ ລົດຕອກໆ. ໄປ ມີແຕ່ວ່າຢຸດຄລິບກ່ອນ ຮອດເຮືອນແລ້ວຈຶ່ງເປີດຄລິບໃໝ່. ໂທ້ ພີ່ນ້ອງເອີຍ ເມື່ອກີ້ນີ້ນ້ອງເພິ່ນບໍ່ຢູ່ ມາຖ້າໜ້ອຍໜຶ່ງ ນ້ອງເພິ່ນກໍມາ. ສະບາຍດີເດີ. ນ້ອງບອງຮູ້ຈັກຢູ່ບໍ່? ບໍ່ ບໍ່ຮູ້ຈັກບໍ່? ນີ້ແຫຼະນ້ອງນ້ຳຫວານ ນ້ອງບອງເອີຍ. ໂທ້ ມາແຕ່ ມາແຕ່ໃສ? ມາແຕ່ຊ່ວຍງານ. ຊ່ວຍງານ ນີ້ເປັນບໍ່? ເປັນຢູ່. ນ້ອງບອງວ່າຢາກເຫັນນ້ອງນ້ຳຫວານ. ແມ່ນບໍ່? ເວົ້າແຕ່ໃດ? ບາງຢາເດ້ ແນວໃດ? ນ້ອງນ້ຳຫວານ ເບິດໄປ. ອ້າວ ແນວໃດ? ນີ້ລະບໍ່ນ້ອງນ້ຳຫວານ? ນີ້ ເວົ້າແບບອ້າຍວົງເບິ່ງ. ແນວໃດ? ໃສ? ຢູ່ໃສ? ນີ້ແຫຼະ ນ້ອງນ້ຳຫວານຢູ່ໃສ? ນີ້ແມ່ ສະບາຍດີເດີແມ່ເດີ. ສະບາຍດີລູກ ສະບາຍດີ. ໂດຍ ກິນນ້ຳກິນໃນລູກ. ໂດຍ ໂດຍ. ກິນນ້ຳ ໃສ່ລູກ ອາຫັງ. ບ້ານອາຫັງ. ຮູ້ຈັກບໍ່ຜູ້ນີ້? ບໍ່ ບໍ່ຮູ້ຈັກ ສະແດງວ່າບໍ່ໄດ້ເບິ່ງຄລິບທີມງານແລ້ວຊັ້ນ. ເບິ່ງຢູ່. ຮູ້ຈັກບ່າວຕູນບໍ່? ຮູ້. ຮູ້ຈັກ ບໍ່ຕູນວ່າຮູ້ຈັກ ຮູ້ຈັກຢູ່. ເຫັນໃນຄລິບ. ເຫັນໃນຄລິບ. ແມ່ນ. ມາ ນ້ອງບອງມານີ້ ນີ້ມານັ່ງນີ້ ນີ້ນ້ອງບອງເດີ. ນ້ອງບອງນັ່ງ. ນ້ອງບອງ ເດບໍ່ຕູນ. ແມ່ບໍ່ເຂົ້າກ້ອງບໍ່? ໂດຍ ບໍ່ເປັນຫຍັງ. ໂດຍ ເປັນຫຍັງ. ນ້ອງນ້ຳຫວານ ນີ້ແຫຼະເຮືອນຊານບໍ່ຕູນນະ. ນີ້ບໍ່? ໂດຍ. ຄືວ່າໄດ້ຍິນຂ່າວວ່າໄດ້ເຮັດຫ້ອງນ້ຳໃຫ້ນ້ອງເພິ່ນ. ຊ່ວງນັ້ນ ເບົາເລ່. ເບົາເລ່ບໍ່? ແມ່ນ ເຮົາບໍ່ໄດ້ກ່ຽວຂ້ອງອີ່ຫຍັງນະ ບໍ່ຮູ້ເລີຍ. ໃຊ່ ແມ່ນບໍ່ຫະ? ແມ່ນ. ຄັກຢູ່. ນັ້ນແຫຼະເຮືອນຊານ ໄປ ພາໄປເບິ່ງເຮືອນນ້ອງບອງໄປ. ນີ້ແຫຼະ ບໍ່ຕູນເອີຍ ນີ້. ນີ້ແຫຼະທີ່ບໍ່ເຈັບວ່າຢາກຊື້ອັນນີ້ ໄມ້ມາແອມໃຫ້ນ້ອງເພິ່ນ ແຕ່ວ່າຫາງົບກ່ອນພີ່ນ້ອງເອີຍ. ຢ່າ ຫ້ອງນ້ຳບໍ່ໄດ້ລ້າງ. ລະເບີດຢູ່ໃນ. ຄືກັນເລີຍກັບເຮືອນ. ມັນເພແລ້ວ ປະຕູມັນເພ ເພເລີຍ. ມັນໃສ່ບໍ່ໄດ້ແລ້ວ ລັອກບໍ່ໄດ້. ມີແຕ່ຂຽນປ້າຍເອົາ ນີ້ ມັນມີປ້າຍຢູ່ເທິງ ເວລາວ່າງແລ້ວກໍວາງ ມີຄົນເຂົ້າ. ເວລາມີຄົນເຂົ້າກໍປົດເກີບໄວ້ຂ້າງນອກກໍ. ອໍ ໂດຍ ໂດຍ. ສົມມຸດວ່າເດັກນ້ອຍມາປົດໄວ້ເດ້ ຊິບໍ່ຖ້າຮອດວັນຮອດຄືນ ມື້ອື່ນຮອດມື້ຮື ຮອດມື້ຕື່ ຮອດມື້ຕຶງເນາະ. ນ້ອງບອງມີຫຍັງຢາກຖາມ ຢາກສຳພາດບໍ່? ບໍ່ຕູນຢາກຮູ້ອີ່ຫຍັງຖາມໄດ້ ເພາະວ່າເຮົາບໍ່ຈັກຊິຖາມ ເພາະວ່າເຮົາຮູ້ນ້ອງນ້ຳຫວານຫັ້ນນະ ບາງທີ FC ເພິ່ນບໍ່ຮູ້. ມາແຕ່ໃສນີ້? ມາແຕ່ຊ່ອຍງານເຂົາ. ຊ່ອຍງານ ງານແບບໃດງານ? ງານເຂົາເຮັດກອງບຸນ ເຮັດບຸນນະ. ອໍ ເຮັດກອງບຸນ. ແມ່ນ ເຂົາຫາໃຫ້ໄປຊ່ອຍວຽກເຂົາ. ອໍ ໄປແຕ່ເຊົ້າບໍ່? ແມ່ນ ໄປແຕ່ມື້ວານ. ໂອ້ ໄປແຕ່ມື້ວານ. ແມ່ນ. ຫາກໍມາມື້ນີ້ ມາເຮືອນ. ແມ່ນ ມື້ຄືນກໍເຮັດວຽກໃສ່ເຂົາ. ບໍ່ ມື້ຄືນກໍມາຕອນດຶກໆ ແລ້ວກໍໄປມາອາບນ້ຳ. ຄິດວ່າມາແຕ່ມື້ວານ ແລ້ວໄປຢູ່ພຸ້ນເລີຍ ແລ້ວກໍມາມື້ນີ້ຕອນນີ້. ອໍ ໄປຊ່ອຍວຽກເຂົາເດ້. ພວກອ້າຍລົບກວນບໍ່ ໃຫ້ພໍ່ຕ້ອງໄປເອີ້ນນ້ອງ? ບໍ່ ບໍ່ລົບກວນ. ເຫັນສາວນິດ ສາວນິວຢູ່ຫັ້ນບໍ່? ເຫັນ. ສາວນິດກັບສາວໜູນາ ສອງຄົນເລີຍ? ແມ່ນ ມາຊ່ອຍ. ຢູ່ນຳກັນຈັກຄົນໃນເຮືອນນີ້? ສີ່ຄົນ. ສີ່ ມີແມ່ ພໍ່ ນ້ອງ. ຄັນລວມເບິດກໍຫ້າຄົນ ແຕ່ວ່າຜູ້ໜຶ່ງສ້າງຄອບຄົວແລ້ວ ກໍ ອໍ ກໍບໍ່ໄດ້ລວມ ສ້າງຄອບຄົວ ໄປຢູ່ນຳຜົວບໍ່? ນຳເມຍ. ມີ ອ້າຍ ນ້ອງ. ນ້ອງ. ແມ່ນ. ໂອ້ ນ້ອງຂອງນ້ອງນີ້ສ້າງຄອບຄົວແລ້ວ. ໂດຍ. ນ້ອງໄດ້ຈັກປີລະ? 21. ເຮືອນຫຼັງສາມຖາມ. ໄດ້ເຮືອນຊານ ນີ້ແຫຼະ ໄປເຫັນ. ນ້ອງຄິດອັນນີ້ເຮືອນເພິ່ນ. ບໍ່ແມ່ນ ເຮືອນແມ່ເຖົ້າ ເຮືອນແມ່ເຖົ້າ ຢູ່ນຳແມ່ເຖົ້າ ມັນບໍ່ມີບ່ອນນອນ. ແມ່ເຖົ້າຢູ່ຜູ້ດຽວນະ? ແມ່ນ ລາວຢູ່ຜູ້ດຽວ. ອໍ ນ້ອງໄດ້ນອນຢູ່ໃສລະ? ນອນກັບແມ່ເຖົ້າລະ ເພາະວ່າຢູ່ເຮືອນມັນບໍ່ມີບ່ອນນອນ. ນອນບໍ່ໄດ້ ຄືອ້າຍລາວເຫັນເດ້ ອ້າຍລາວເຄີຍຂຶ້ນໄປຖ່າຍ. ເຮືອນຊານບ້ານຊ່ອງຂອງນ້ອງບໍ່? ຢູ່ບໍ່ໄດ້ເລີຍ. ແລ້ວດິນດອນທີ່ຢູ່ນີ້ມັນດິນຜູ້ໃດ? ກະດິນໂຕເອງນີ້ແຫຼະ ມີພຽງນີ້ແຫຼະ ພຽງປຸກສ້າງຊື່ໆ ມັນບໍ່ຫຼາຍ. ດິນຂອງນ້ອງເອງຫວາ? ແມ່ນ. ແລ້ວຢູ່ໃນຄອບຄົວນີ້ຫຼັກໆ ແມ່ນເຮັດວຽກຫຍັງຫຼັກໆ? ກະເຮັດທຸກຢ່າງ ເຮັດໃນເຮືອນ ວຽກເຮືອນທຸກຢ່າງແຫຼະ. ຄູ່ມື້ນີ້ກະ ບາງມື້ກະໄປຮັບຈ້າງ ບາງມື້ກະບໍ່ໄດ້ໄປ ຖ້າມື້ໃດເຂົາຈ້າງກະໄປຮັບຈ້າງ. ຮັບຈ້າງນີ້ ຮັບຈ້າງແບບໃດ? ຮັບຈ້າງແບບຫຼັກໆ ເຂົາຈ້າງຫຼົກມັນກະໄປຫຼົກມັນ ກະໄປທຸກຢ່າງແຫຼະ ວ່າແຕ່ເຂົາຈ້າງກະໄປ. ເຮັດທຸກຢ່າງເລີຍ ວ່າແຕ່ເພິ່ນຈ້າງມັນເຮັດເລີຍ. ແມ່ນ. ຂໍແຕ່ ບໍ່ເຮັດກະບໍ່ມີເງິນເດ້ ເກືອແປ້ງນົວ. ເພິ່ນຈ້າງ 10 ພັນກໍໄປ ຂໍແຕ່ຈ້າງ. 10 ພັນກໍບໍ່ໄປແລ້ວ ບໍ່ກຸ້ມຄ່າອີ່ຫຍັງເຮົາ. ທີ່ຈິງນີ້ບ່າວຕູນກໍພໍຮູ້ຢູ່ ນ້ອງເພິ່ນເຫັນນຳຄລິບ ກະແຕ່ກີ້ບ່າວຕູນບໍ່ໄດ້ຖ່າຍຢູທູບພີ່ນ້ອງເນາະ ກະເຫັນນຳຄລິບບ່າວເຈັບ ບ່າວເລ່ ນີ້ແຫຼະຫຼັກໆ. ໂດຍ. ສອງຄົນນີ້ແຫຼະ ເຫັນນຳຄລິບສອງຄົນນີ້ມາຖ່າຍວິຖີຊີວິດຂອງນ້ອງເພິ່ນ ແລ້ວກະເຮືອນຊານບ້ານຊ່ອງທີ່ຢູ່ອາໄສເປັນແນວໃດ ແລ້ວຈົນແບບມີຜູ້ໃຫຍ່ເພິ່ນໄດ້ເຫັນ ແລ້ວກະໄດ້ສ້າງຫ້ອງນ້ຳໃຫ້ ກໍຄືທາງບ່າວເລ່ບໍ? ໂດຍ. ຮູ້ບໍ່ ຫ້ອງນ້ຳນີ້ມູນຄ່າເທົ່າໃດ? ນ້ອງກໍບໍ່ຮູ້ຄືກັນ ເພາະວ່າບ່າວເລລາວເປັນຄົນສັ່ງໃຫ້. ເພິ່ນບໍ່ໄດ້ສະຫຼຸບ ບໍ່ໄດ້ແຈ້ງວ່າ. ບໍ່. ຄາດວ່ານະ ຄັນວ່າປັດຈຸບັນນີ້ ຄັນລາຄາສ່ຳປັດຈຸບັນນີ້ເນາະ ເງິນປັດຈຸບັນ ເຫຼັກ ກໍປະມານ 10 ນີ້ແຫຼະ 10 ລ້ານ ຄິດວ່າປະມານ 10 ລ້ານ ເພາະວ່າໄດ້ໂບກເດ້ນີ້ ເພິ່ນໄດ້ໂບກປະມານ 10 ລ້ານ. ເຮືອນຄົວບໍ່ນີ້? ແມ່ນ ເຮືອນຄົວ. ລຸເບິດເລີຍ ລຸເບິດ. ສັງກະສີກະລຸເບິດ ຝົນຕົກປຽກເບິດເທິງເຮືອນ. ປຽກເລີຍ? ປຽກໝົດ. ເວລາປຽກພວກນ້ອງເຮັດຈັ່ງໃດ ເວລາປຽກນີ້? ກະຍາມນີ້ມັນບໍ່ມີຜ້າບັດ ຖ້າວ່າມີຜ້າບັດ ກໍໄດ້ເອົາຜ້າບັດອັດ ແຕ່ວ່າມັນບໍ່ມີ ມັນກະປຽກ ຝົນຟ້າເຂົ້າປຽກເບິດ. ຢູ່ບໍ່ໄດ້ນະ ຂີ້ໄຟກະປຽກໝົດ ຖ້າຄື ສົມມຸດວ່າມີອັນຜ້າກະຕີນີ້ ໃສ່ບໍ່? ໃສ່ ໃສ່. ແລ້ວຢາກຮູ້ວ່າ ເພາະວ່າຢູ່ໃນເຮືອນນ້ອງກໍຄ່ອນຂ້າງວ່າ ອັນນີ້ອ້າຍຍັງບໍ່ຮູ້ເດີລາຍລະອຽດເດີ ແຕ່ວ່າຊິຖາມນ້ອງ ຕາມທີ່ນ້ອງເລົ່າມາ ກໍຄ່ອນຂ້າງວ່າຄົບ ພໍ່ແມ່ຍັງຢູ່. ໂດຍ. ຢາກຮູ້ວ່າພໍ່ນ້ອງສົມບູນແບບບໍ່ ຫຼືວ່າຈັ່ງໃດ ຫຼືວ່າບໍ່ສະບາຍ ຫຼືວ່າຈັ່ງໃດ? ພໍ່ສຸຂະພາບບໍ່ແຂງແຮງ ເພິ່ນເຮັດວຽກບໍ່ໄດ້ ເພາະວ່າເພິ່ນເປັນໜິ້ວໝາກໄຂ່ຫຼັງ ເພິ່ນເຈັບ. ເພິ່ນເຮັດວຽກໜັກບໍ່ໄດ້ ຖ້າເຮັດແລ້ວແບບຢູ່ບໍ່ໄດ້ເລີຍ ນອນບໍ່ໄດ້ເລີຍ ເຈັບ. ຂະໜາດລາວບໍ່ເຮັດກະບາງມື້ເຈັບນີ້ກະຈົນບໍ່ໄດ້ນອນລະ 3-4 ມື້ກະມີ ກິນເຂົ້າບໍ່ໄດ້ເລີຍ ເຈັບ. ໂດຍ ກໍອ້າຍຖາມແບບນີ້ ກະແບບວ່າ ອ້າຍຄິດວ່າຢູ່ໃນເຮືອນກໍມີຜູ້ຊາຍຢູ່. ເປັນຫຍັງ ຖ້າມີຜູ້ຊາຍເປັນຫຍັງຄືບໍ່ເຮັດຫັ້ນນາ ກໍອ້າຍຖາມແບບນີ້. ແຕ່ໃນເມື່ອນ້ອງແບບວ່າຈັ່ງຊີ້ກໍແມ່ນ ບໍ່ມີໃຜເຮັດ. ພໍ່ລາວເຮັດວຽກບໍ່ໄດ້ ເພາະວ່າເສົາຫຼັກຄອບຄົວກໍຊິເປັນນ້ອງຜູ້ດຽວ. ແມ່ນ ແມ່ນບໍ່? ແມ່ນ ນ້ອງເຮັດທຸກຢ່າງເລີຍ. ແລ້ວກໍຈັ່ງນີ້ ອ້າຍເຫັນລົດຕອກໆນີ້. ໂດຍ ຜູ້ໃດເປັນຄົນຂັບລົດຕອກໆ? ລົດຕອກນີ້ ລາວ ພໍ່ລາວຂັບໄດ້ຢູ່ ແຕ່ວ່າຖ້າໄຖນາລາວຊິໄຖບໍ່ໄດ້ ສ່ຳຖ້າຂັບໄປທາງຊື່ນີ້ຂັບໄດ້ ເພາະວ່າມັນບໍ່ໄດ້ໃຊ້ແຮງເນາະ ເຮົາຂັບທາງຊື່ ແຕ່ວ່າໄຖນານີ້ເຮັດບໍ່ໄດ້. ແລ້ວຄັນໄຖນາຜູ້ໃດໄຖ? ນ້ອງ. ໂຈ້ ໂຫດແທ້. ນ້ອງເອົາເມຍມາຊ່ອຍເດ້ ລາວຢູ່ ອໍ ອໍ ຄິດວ່າເຈົ້າ ນ້ອງກໍໄຖໄດ້ຄືກັນ. ໄຖຄືກັນບໍ່? ໄຖຄືກັນ. ຂັບໄດ້ບໍ່ລົດຕອກ ໆ? ໄດ້ໜ້ອຍໜຶ່ງ. ໂຊເບິ່ງໃຫ້ເບິ່ງນີ້ ຖອຍຊ້ຳ ຕອກໆໆ ຖອຍອອກມາແລ້ວກໍຂັບເຂົ້າໃນ. ຖອຍອອກບໍ່ໄດ້. ຖອຍບໍ່ໄດ້ບໍ່? ແມ່ນ ຄັນວ່າຜູ້ເທື່ອກໍພໍ່ລາວຊິຖອຍອອກໄວ້ໃຫ້ ແລ້ວກໍຈັ່ງຊິຂັບໄປ. ຄິດວ່າຂັບ ບໍ່ ບໍ່ໄດ້ຊຽນປານນັ້ນແຫຼະ ເປັນໜ້ອຍໜຶ່ງ. ເອົາຕອນຢູ່ທາງຊື່ກໍໄດ້ ແບບນັ້ນບໍ່? ແມ່ນ. ຄິດວ່າໄປໃສມາໃສກໍມີແຕ່ນ້ອງເລີຍຄັບ ກໍຊິໃຫ້ໂຊຈັກໜ້ອຍໜຶ່ງຢູ່ນີ້ ໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ໃຫ້ໂຊ. ຕິດໄດ້ຢູ່ ແຕ່ວ່າຖອຍອອກກໍບໍ່ທັນໄດ້ເປັນປານໃດແດ່ ເພາະວ່າບໍ່ໄດ້ສູ້ຂັບຕະຫຼອດເດ້. ໂດຍ ກໍໄດ້ເຮັດມັນຢູ່ບໍ່? ເຮັດຢູ່ ແຕ່ກໍເຮັດບໍ່ຫຼາຍ ເພາະວ່າເຮັດດິນເຂົາ ເຮັດກັບເຂົາເດ້. ອໍ ດິນເຂົາ. ເຮັດແນວໃດດິນເຂົາ ແບບເຊົ່າເອົາບໍ່? ໂດຍ ເຮັດປັນກັນກັບເຂົາ ປັນກັນເຄິ່ງ ຄັນໄດ້ກໍໄດ້ ແຕ່ວ່າປີນີ້ມັນບໍ່ໄດ້ກໍໄດ້ບໍ່ຫຼາຍນີ້. ປັນກັນເຄິ່ງນີ້ ຕົວຢ່າງວ່າຄືດິນ ສົມມຸດດິນອ້າຍເນາະ. ໂດຍ. ນ້ອງມາເຮັດ ແມ່ນ ນ້ອງໄດ້ 10 ລ້ານ ໃຫ້ອ້າຍ 5 ລ້ານ ໃຫ້ນ້ອງ 5 ລ້ານ. ແມ່ນ. ນ້ອງເຮັດແລ້ວກໍລົງທຶນທຸກຢ່າງແຫຼະ ສຸດຕົວເອງ ເຂົາເຮັດໄດ້ເອງ. ນ້ອງໄດ້ເທົ່າໃດປີນີ້? ໄດ້ປັນກັນຜູ້ໜຶ່ງໄດ້ບໍ່ລະ 7 ລ້ານ. 7 ລ້ານ. ໂດຍ. ສະແດງວ່າ 14 ລ້ານ. ແມ່ນ ແຕ່ວ່າ 7 ລ້ານກໍໃຊ້ໜີ້ກໍບໍ່ຈຸບ ບໍ່ທັນເບິດຊະ. ຄ່າໜີ້ຂອງນ້ອງ? ແມ່ນ ໜີ້ຫຼາຍ. ເທົ່າໃດ ເທົ່າໃດຄ່າໜີ້ນ້ອງ? ຕອນນີ້ຍັງເປັນໜີ້ຢູ່ປະມານ 10 ກວ່າລ້ານ. 10 ກວ່າລ້ານ. ເພາະວ່າໂດຍ ຍັງຫຼາຍຢ່າງຢູ່ ເອົາ ເຮົາລົງນາອີ່ຫຍັງກໍເອົາໄປຫັ້ນ. ເປັນໜີ້ນີ້ ພວກນ້ອງເອົາຫຍັງ? ເອົາເງິນດອກ. ຮະ? ເອົາເງິນດອກ. ເອົາເງິນນອກ. ເງິນດອກ. ເງິນດອກ ເບຍ. ໂດຍ. ແລ້ວເອົາມາເຮັດຫຍັງໜີ້? ເອົາຕັ້ງແຕ່ລົງໄຮ່ລົງນາເດ້ ເອົາລົງໄຮ່ລົງນາ ເພາະວ່າເຮົາມັນບໍ່ມີທາງຫາເນາະ ຄົນຜູ້ດຽວນີ້ ຫາລົງໄຮ່ລົງນາ ມັນບໍ່ມີທາງຫາ ກໍຈຳເປັນຕ້ອງໄດ້ເອົາເງິນດອກເຂົາ ແລ້ວກໍເອົາລົງໄຮ່ລົງນາ ແປງລົດ ອີ່ສັງລົດເພ. ລາງເທື່ອເຈັບເປັນອີ່ຫຍັງໄຂ້ ເຮົາບໍ່ມີເງິນສະກົວ ເຮົາບໍ່ມີເງິນສຳຮອງ ກໍຈຳເປັນຕ້ອງໄດ້ເອົາ. ແລ້ວຈັກປີແລ້ວພວກນ້ອງເປັນໜີ້ນີ້? ຫຼາຍປີແລ້ວ. ຫຼາຍປີແລ້ວ. ແມ່ນ ແຕ່ວ່າຍັງໃຊ້ບໍ່ຈຸບຈັກເທື່ອ. ແມ່ນ ໃຊ້ບໍ່ຈຸບ ແບບຈຸບເອົາຖົມ ເອົາຖົມຫັ້ນແຫຼະ ຈຸບ ບໍ່ເປັນຈຸບເນາະ. ລາຍໄດ້ແຕ່ລະປີກໍບໍ່ພໍໃຊ້. ບໍ່ພໍໃຊ້. ນອກຈາກຮັບຈ້າງແດ່ ເຮັດຫຍັງແດ່ທີ່ເປັນຫຼັກໆແລງໆຂອງພວກນ້ອງຫັ້ນ? ກະເຮັດສວນຜັກຢູ່ ແຕ່ວ່າກະບໍ່ພໍໄດ້ຂາຍ ພໍແຕ່ໄດ້ກິນພາຍໃນເຮືອນ. ໂອ້ ໄດ້ເຮັດສວນຜັກບໍ່? ເຮັດຢູ່ ໂອ້ ແຕ່ວ່າບໍ່ຫຼາຍ ພຽງໄດ້ກິນ. ຕອນນີ້ກະເຮັດຢູ່ບໍ່? ເຮັດຢູ່ທາງຫຼັງ. ໄດ້ປູກຜັກຫຍັງ? ພາໄປເບິ່ງໄດ້ບໍ່? ໂດຍ. ໂອ້ໂຫ ບໍ່ທຳມະດາເດີ. ປົກກະຕິກະຫິ້ວນ້ຳມາແຕ່ພຸ້ນ. ຫິ້ວທຸກມື້ ເຊົ້າແລງ ເຊົ້າແລງໄປພຸ້ນ. ນອກຈາກປູກຜັກແລ້ວ ໄດ້ເຮັດຫຍັງແດ່? ລ້ຽງໄກ່ບໍ່? ໄກ່ກະລ້ຽງຢູ່ ແຕ່ວ່າມັນຕາຍເບິດແລ້ວ. ໂອ້ ມັນຕິດພະຍາດເລີຍ ບໍ່ເຫຼືອ. ຕາຍເບິດ ໝົດກຳລັງໃຈ. ພະຍາດເຂົ້າຕາຍເບິດເລີຍ. ເອີ ຍັງບໍ່ເຫຼືອຈັກໂຕເລີຍ. ແມ່ນ ມັນກວາດເບິດເລີຍ. ຄືວ່າເຫັນເມື່ອກີ້ຢູ່ໄກ່ຕອດໆແຕດໆຢູ່ແຖວນີ້. ໄກ່ຂ້າງເຮືອນ. ໄກ່ຕົວເອງຫັ້ນກວາດໝົດລົກເລີຍ. ໂອ້ ຜັກ ນີ້ແຫຼະ ຜັກກະບໍ່ງາມ ເພາະວ່ານ້ຳບໍ່ມີແດ່. ຮູ້ຊື່ເບິດເນາະ ຜັກຢູ່ນີ້ເນາະ. ຮູ້ຢູ່. ກໍຖາມແບບນີ້ ບ່າວຕູນບໍ່ຮູ້ຊື່ຜັກ. ເອີ ຢູ່ນີ້ເນາະ ດິນທີ່ປູກຜັກນີ້ມັນດິນພວກນ້ອງເອງບໍ່? ໂດຍ. ແລ້ວອັນນີ້ແມ່ນຂອງໃຜ? ຫ້ອງນ້ຳເກົ່າໂຕນີ້. ຫ້ອງນ້ຳເກົ່າພວກນ້ອງ. ໂດຍ. ບໍ່ໄດ້ໃຊ້. ແມ່ນ ມັນເຕັມ ແລ້ວກະແບບ ມັນກະຄືເຫັນສະພາບມັນ ເທື່ອໜຶ່ງພາຍຸເຂົ້າ ຫຼັງຄາເລີກປິວໝົດເລີຍ. ດິນຮອດຈ້ຳພຸ້ນເນາະ. ໂດຍ. ພຽງກໍໜໍ່ໄມ້. ແລ້ວໄມ້ໄຜ່ນີ້ຂອງຜູ້ໃດ? ຂອງພວກນ້ອງ. ເອີ ສົມມຸດວ່າມີຄົນຢາກໄດ້ແລ້ວຢາກຊື້ນີ້ ພວກນ້ອງຂາຍບໍ່? ກະມັນບໍ່ພໍຂາຍ ເພາະວ່າມັນບໍ່ຫຼາຍ. ໄວ້ເຮັດຮົ້ວແດ່ ແຕ່ບໍ່ພໍຊິເປັນຂາຍ. ນີ້ ໂອ້ໂຕ ມີຫຼາຍຢ່າງເດ້ເພິ່ນປູກກະໄດ້. ຫຼາຍຢ່າງ. ໝາກແຕງມີໝາກແລ້ວບໍ່ ໝາກແຕງນີ້? ບໍ່ໝາກ ມັນໝາກກະມັນເປັນແນວນັ້ນ ມັນບໍ່ມີນ້ຳ ນ້ຳບໍ່ພໍ. ໂອ້ຍ ມີນີ້ເດ້ໝາກນີ້ ນີ້ ແຕ່ວ່າໝາກບໍ່ໃຫຍ່ພີ່ນ້ອງ ຖ້າໃຫຍ່ນີ້ປຸດເລີຍເດ້. ໃສ? ນ້ຳບໍ່ພຽງພໍເດ້. ນ້ຳບໍ່ພຽງພໍບໍ່? ນ້ຳ ແມ່ນ ພວກນ້ອງໃຊ້ນ້ຳນີ້ ນ້ຳຫຍັງ ພວກນ້ອງໃຊ້ນ້ຳນີ້? ນ້ຳປະປາ. ນ້ຳປະປາ ນ້ຳເສຍເງິນ. ເສຍເງິນກະແມ່ນນະ ບາງເທື່ອນ້ຳນີ້ແຫຼະຂາດເຂີນແດ່ ຄັນນ້ຳບໍ່ມາ 3-4 ມື້ກະຮອດບໍ່ໄດ້ອາບ ບໍ່ມີນ້ຳຊິອາບ ນ້ຳຊິກິນກະບໍ່ມີ. ນ້ຳປະປາ. ເວົ້າເລື່ອງ ເພາະວ່ານ້ອງວ່ານ້ອງໄດ້ເຮັດເຂົ້າເຮັດນາ ກັບເລື່ອງເຂົ້າກອກເຂົ້າກິນນີ້ ອຶດຢູ່ບໍ່ ຫຼືວ່າບໍ່ໄດ້ອຶດ? ກະອຶດຢູ່ ບໍ່ພໍກິນນະ ແຕ່ລະປີກະບໍ່ກຸ້ມກິນ. ຄືປີນີ້ນີ້ໄດ້ຈັກສອບປີນີ້? ປີນີ້ໄດ້ 20 ປາຍສອບ. ໂອ້ 20 ປາຍສອບ. ແຕ່ວ່າໃຊ້ໜີ້ນຳເດ້ ກະຊິເຫຼືອ 10 ປາຍສອບ. ແນວໃດໃຊ້ໜີ້? ເອົາເຂົ້າໄປໃຊ້ໜີ້ບໍ່? ແມ່ນ ເຮົາເອົາເຂົ້າຂຽວນຳແດ່ ບໍ່ແມ່ນແຕ່ເງິນດອກເດ້ ມີທັງເຂົ້າຂຽວ. ອໍ ເຮົາເອົາເງິນກ່ອນນະ ແບບຮອດຍາມເຮົາກະເອົາເຂົ້າໄປສົ່ງເຂົາ ເຮົາເກັບກ່ຽວແລ້ວ. ເມື່ອກີ້ນີ້ອ້າຍໄດ້ຍິນນ້ອງວ່າ ຢູ່ເຮືອນຂອງນ້ອງນີ້ນອນບໍ່ໄດ້ ແມ່ເຖົ້າກໍເລີຍມານອນຢູ່ນີ້. ເອີ ນ້ອງມານອນຢູ່ນີ້. ແມ່ນ ມັນບໍ່ມີບ່ອນນອນຢູ່ເຮືອນ. ນ້ອງມານອນນຳແມ່ເຖົ້າ. ໂດຍ. ໄປ ຄັນຊັ້ນພາອ້າຍໄປເບິ່ງແດ່ວ່າທີ່ຢູ່ອາໄສ ເຮືອນຊານບ້ານຊ່ອງຂອງນ້ອງເປັນແນວໃດ. ເລາະໄປເລາະມາພີ່ນ້ອງ ເພາະວ່າເບິ່ງວິຖີຊີວິດ ຫຼືວ່າວິທີການຢູ່ຂອງນ້ອງເພິ່ນເປັນແນວໃດ. ອັນນີ້ລະບໍ່ນ້ອງສາວຂອງນ້ອງຫະ? ບໍ່ ບໍ່ແມ່ນບໍ່? ນີ້ຫຼານຂ້າງເຮືອນ. ບໍ່ແມ່ນເນາະ. ນ້ອງຂອງນ້ອງນີ້ຍັງຮຽນບໍ່? ໂດຍ ລາວຍັງຮຽນ ນ້ອງນ້ອຍກວ່ານັ້ນອີກ. ໂອ້ ຮຽນ ປ. ປ.2. ຮຽນ ປ.2 ຂຶ້ນທາງໃດ? ອໍ ໃຫ້ຂຶ້ນເຮືອນຫຼັງນີ້ບໍ່? ເຮືອນຊານບ້ານຊ່ອງນ້ອງກະຄ່ອນຂ້າງວ່າດີເດ້ບ່າວເຈັບເນາະ ເພາະວ່າກົກໄມ້ຫຼາຍຈັ່ງຊີ້ ຍາມຮ້ອນກະພໍໄດ້ຫຼົບ ພໍໄດ້ຫຼົບແດດໄດ້ນີ້. ແຕ່ວ່າຍາມຝົນນີ້ ຊິເບິ່ງວ່າຂອງນ້ອງເພິ່ນນີ້ ນ້ອງເພິ່ນເຮືອນຊານບ້ານຊ່ອງເປັນແນວໃດ. ຂໍອະນຸຍາດເດີ ຂໍອະນຸຍາດຂຶ້ນເດີ. ໂອ້ໂທ້ ພະບັດເລີຍ. ເອີ ສະບາຍເລີຍ. ທຸກບ່ອນເລີຍ. ເພິ່ນປົກອັນນີ້ ປາດໂທ້ ຄັນບໍ່ປົກນີ້ ເບິ່ງວ່າເຈັບ. ເຈ້ ຄັນບໍ່ປົກ ທຸກບ່ອນເລີຍນີ້ນຳ. ນະ ອັນນີ້ຄືກັນບໍ່ຕູນ? ທຸກບ່ອນເລີຍນີ້. ອ້າວ ເດ້ ໄດ້ເລີຍນີ້ ອອກໄດ້ເດ້. ໃສ່ເບິ່ງ ຊິລອງອອກ. ແມ່ນໆ ນີ້ ນີ້ເດີ ຕົວ ໂອ້ ອອກໄດ້ເລີຍພີ່ນ້ອງ ອອກໄດ້ເລີຍ. ເອີ ໂຊ ນນີ້ບ່ອນນອນໃຜ? ອັນນີ້ ບ່ອນນອນພໍ່ກັບແມ່. ອໍ ພໍ່ແມ່ນອນຢູ່ນີ້ບໍ່? ໂດຍ. ເດ້ ເບິ່ງອັນ ນີ້ເຮືອນຄົວ ສະອາດສະອ້າງເດ້ເນາະ ສະອາດເດ້ເນາະ ເຮືອນ ມີແຕ່ປ່ອງ ແຕ່ວ່າບໍ່ມີ. ໂອ້ ໂກໂຈ ໃສ ບໍ່ເຈັບ ເຂົ້າໄດ້ເດີ ຢ່າ ບ່ອນນອນພໍ່ແມ່ ມີເງິນ ມີເງິນເດັກນ້ອຍຊິບໍ່ລັກບໍ່ ເຂົ້າທາງນີ້. ບໍ່ມີເງິນໃຫ້ລັກ ບໍ່ມີເງິນ ປາໂທ້ ພີ່ນ້ອງເອີຍ. ເອົາ ນັ່ງຄຸຍຢູ່ນີ້ກໍໄດ້. ທາງນີ້ນີ້ແປນເລີຍ ທາງນີ້ເບິດເລີຍ. ມາ ນ້ອງບອງນັ່ງ ເລີະເລີຍ. ຝົນຕົກນີ້ຍ້ອຍບໍ່? ຍ້ອຍບໍ່ຝົນຕົກ? ຍ້ອຍ ເພາະວ່າສັງກະສີກະຮົ່ວ ແຖມມັນປະມາແຕ່ນັ້ນ ຍ້ອຍຢູ່ໃສແດ່? ຍ້ອຍມັນ ທຸກບ່ອນເລີຍ. ຢູ່ໃນກໍຍ້ອຍບໍ່? ຍ້ອຍຄືກັນ ເພາະວ່າສັງກະສີມັນເກົ່າ ຫຼາຍປີ. ຕາມບ່າວຕູນເບິ່ງນີ້ ເຮືອນນ້ອງນີ້ ຖ້າສົມມຸດວ່າສ້ອມແຊມ ຫຼືວ່າຊື້ຜ້າກະຕີ ເອົາແບບນັ້ນເນາະ. ແມ່ນ ສົມມຸດວ່າມີເງິນເນາະ ແມ່ນ ເອົາໂຕສີຂາວນະ ເອົາໄມ້ອັດ ແຜ່ນລຽບ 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 ແຜ່ນລຽບນີ້ແຜ່ນໜຶ່ງເທົ່າໃດບໍ່ເຈັບ? ຈັ່ງວ່າ ແຕ່ກໍໜ້າຊິບໍ່ແພງດອກ. ຄັນໃຊ້ງົບໜ້າຈະບໍ່ຮອດດອກຫຼັກສິບ. ບໍ່ ບໍ່ຮອດ 95,000 ແມ່ນບໍ່? ນ້ອງບອງຊື້ໃຫ້ໃໝ່ໆ ເພິ່ນຊື້ໃໝ່ໆຕອນນັ້ນເດ້ ຕອນເຮັດເຮືອນເພິ່ນ 95,000 ນ້ອງຊື້ 95,000 95,000 ໄລ່ເປັນແສນໜຶ່ງເລີຍ ຢ່າງນັ້ນມັນຂຶ້ນ ກໍຄິດວ່າປະມານຢູ່ຈັກແຜ່ນນີ້ ໄລ່ເບິ່ງ ຕົວຢ່າງວ່າອັນນີ້ ທາງນີ້ນີ້ ແຕ່ໃນຫ້ອງນີ້ນີ້ຈັກແຜ່ນປະຕູ? ກະໜຶ່ງ ສອງ ສາມ ສີ່ ຫ້າ ເບິ່ງ ຢູ່ບ່ອນນັ້ນກໍສອງແຜ່ນ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເບິ່ງນີ້ເຈັດແຜ່ນແລ້ວ ເຈັດແຜ່ນ ສະເພາະເບິ່ງທາງຫຼັງ ອັນນີ້ສາມ ສາມແຜ່ນ 10 ສາມ ອັນນີ້ສາມ 13 ແຜ່ນ ນີ້ 13 ແຜ່ນ ມັນຖືກຢູ່ແຜ່ນລະແສນໜຶ່ງ ລ້ານສາມ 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 ແລ້ວກໍທາງຫຼັງເດ້ ນີ້ ເຮືອນກັນ ເຮືອນ ນີ້ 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 ຕົວນີ້ອີກ ກັນນີ້ເດ້ ກໍປະມານຢູ່ 30 ແຜ່ນ ປະມານຢູ່ 200 ປາຍ 30 ແຜ່ນ 200 ປາຍຫຼຽນ ປະມານນັ້ນແຫຼະ ຫຼືວ່າ 300 ອ່ະ 30 ແຜ່ນນີ້ ບ່າວຕູນອ່ານຕ່ຳເດ້ ອັນນີ້ໄລ່ຕ່ຳເດ້ ແມ່ນໆ ໄລ່ຕ່ຳ ບໍ່ຮູ້ຄືກັນວ່າມັນສ່ຳນັ້ນຖືກຫຼືບໍ່ຖືກ ແຕ່ວ່າກໍເປັນການເດົາເອົາ 30 ຫຼືວ່າ 35 ຫຼື 30 ຫຼືວ່າ 35 ແຜ່ນ ແຜ່ນລະແສນ ກໍໄລ່ກັບຕະປູ ແລ້ວກໍຄືໄມ້ນີ້ກໍມີແລ້ວເດ້ ໄມ້ຂອງນ້ອງເພິ່ນກໍຍັງຕົວເກົ່າເດ້ ຈັ່ງຊີ້ນີ້ ໄດ້ຕາມແບບ ເພາະວ່າເຮົາຕອກເປັນລຽບມັນກໍ ແລ້ວກໍສັງກະສີນີ້ຈະຊື້ປະມານຢູ່ສາມສີ່ແຜ່ນເນາະ ບ່ອນໃດມັນຍ່ອຍອີ່ຫຼີກໍມາໃສ່ບ່ອນນັ້ນແກລັບ ສົມມຸດວ່າດອກ ນີ້ກໍຈັ່ງຊີ້ ເອຕົ້ນນ້ອງເພິ່ນຢູ່ ຝົນຕົກຈັ່ງຊີ້ ຈັ່ງໃດແຫຼະ ມັນພະມາແຕ່ແຮງລົມມາແຕ່ຫວຽດເດ້ຫັ້ນ ຄືບ່າວຕູນເວົ້າຫັ້ນແຫຼະ ລົມມັນມາແຕ່ປະເທດຫວຽດມາພີ້. ເອົາ ພີ່ນ້ອງເອີຍ ກໍປະມານນີ້ ບ່າວຕູນກໍເຄີຍມາຫາທາງນ້ອງເພິ່ນ ພໍດີທາງບ່າວເຈັບຊວນໃຫ້ມາຫາ. ບໍ່ເປັນຫຍັງ. ໂທລະສັບ ໄດ້ລະ ຈັກໜ້ອຍກໍໄດ້. ປະມານນັ້ນແຫຼະ ບ່າວຕູນນະ. ໂດຍ. ມີແຕ່ວ່ານ້ອງບອງເອົາໄຂ່ໃຫ້ນ້ອງເພິ່ນ ກໍມື້ນີ້ກໍບໍ່ມີຫຍັງ ເອົາໄຂ່ມາຝາກນ້ອງເພິ່ນ. ໂດຍ ເອົາ ບໍ່ມີຫຍັງຫຼາຍເດີ. ໂດຍ ຂອບໃຈ. ນີ້ກໍບ່າວເຈັບເພິ່ນຊື້ເດີ. ໂດຍ. ດຽວບ່າວຕູນຖ້າມີໂອກາດກໍຊິໄດ້ແວ່ມາຢ້ຽມມາຢາມ ມາອັບເດດເບິ່ງ. ກະຈັ່ງໃດກະສູ້ໆຫັ້ນແຫຼະ. ໂດຍ. ເຮົາບໍ່ມີຜູ້ເຮັດຜູ້ສ້າງເດ້ ຊິເຮັດຈັ່ງໃດ? ແຕ່ຖ້າມີຫຍັງ ມີຂ່າວດີຫຍັງ ກະພວກອ້າຍກະຊິໄດ້ມາຫາອີກ. ໂດຍ. ຊິມາເບິ່ງ. ນ້ອງບອງຮູ້ສຶກຈັ່ງໃດ ເຫັນເຮືອນຊານບ້ານຊ່ອງຂອງເພິ່ນ? ຄິດຮອດອະດີດບໍ່? ແມ່ນ. ຄິດຮອດເລີຍ? ຄິດຮອດ ກະ ເປັນຫຍັງຄືວ່າຈັ່ງຊັ້ນ? ເອົາ ເປັນຫຍັງຄືວ່າ? ບໍ່ໄດ້ຄິດຮອດ ແຕ່ວ່າຄິດເຫັນອະດີດຕົວເອງ ຕອນທີ່ຢູ່ເຮືອນຫຼັງແບບນີ້ຄືກັນຫັ້ນນະ. ແຕ່ວ່ານ້ອງນີ້ຮູ້ດີວ່າການຢູ່ເຮືອນແບບນີ້ເປັນແບບໃດ. ໂດຍ. ແຕ່ວ່າເຮືອນອັນນີ້ນີ້ຄ່ອນຂ້າງໃຫຍ່ແດ່ ມັນໃຫຍ່ກວ່າເຮືອນນ້ອງບອງຈັກໜ້ອຍ. ແຕ່ວ່າຄັນຖາມວ່າຝົນຕົກມັນແຕກຕ່າງກັນບໍ່? ຈະບໍ່ແຕກຕ່າງກັນຫຍັງຫຼາຍ ເພາະວ່າມັນຍ່ອຍເດ້. ນີ້ແຫຼະເຫດຜົນທີ່ແບບວ່າຊວນທີມງານມາເບິ່ງ ໂດຍ ມາຫານ້ອງເພິ່ນ. ຄືວ່າມັນຢາກລຸແລ້ວນີ້. ເທົ່າໃດ? ນີ້ນະ ມັນຕ່ຳ. ແມ່ນ ເພາະວ່າມັນຢາກໂຍດລົງແຫຼະ ໄມ້ທາງລຸ່ມ ໄມ້ຄາງທາງລຸ່ມ. ໄມ້ຄາງໂຍດລົງບໍ່? ແມ່ນ. ມັນແມ່ນຫັກບໍ່? ມັນຫັກແຫຼະ ແຕ່ວ່າມັນຫັກທາງພື້ນ ມັນອັນນັ້ນລົງ. ເນາະ ແຈ້ງອີກບໍ່ ບໍ່ເຈັບ? ແຈ້ງຢູ່ບໍ່? ກອງເຮົານີ້ແຫຼະ. ກະໄປຄຸຍກັນຢູ່ລຸ່ມໄປ. ໄປ ໄປ. ມ້ຽນອັນນີ້ເດີ. ໂດຍ ມ້ຽນ ມ້ຽນ ເອົາໄວ້ອັນນີ້ແຫຼະ. ແລ້ວກະແບ່ງໃຫ້ແມ່ເຖົ້າກິນນຳເດີ. ໂດຍ ໂດຍ ກິນນຳກັນ. ອີ່ຕົນແມ່ເຖົ້າ ກິນບ່ອນດຽວແມ່ເຖົ້າ. ອໍ ພວກນ້ອງບໍ່ເປັນຄົນເບິ່ງແມ່ເຖົ້າ? ແມ່ນ. ກິນເຂົ້າ ກິນນ້ຳ. ໂດຍ ຢູ່ບ່ອນດຽວນຳກັນ ເພາະແຕ່ວ່ານອນຄົນລະເຮືອນຊື່ໆ ກິນບ່ອນດຽວເລີຍ. ແຕ່ວ່າມາກິນຢູ່ນີ້ ແມ່ນ ໄປນອນຢູ່ຫັ້ນ. ໂດຍ. ໄປ ເຂົ້າໃຈ ເຂົ້າໃຈ ໄປ. ມັນເປະຕັງ. ນີ້ແຜ່ນລຽບແບບນີ້ພີ່ນ້ອງເອີຍ ທີ່ບ່າວຕູນວ່າ ນີ້ ຖ້າໄດ້ຊື້. ໂອເຄຢູ່ນີ້. ໂອເຄນີ້ ແມ່ນບໍ່ ບ່າວຕູນວ່າສາມແຜ່ນ? ໜຶ່ງ ນັບເບິ່ງນີ້ ສອງ ສາມ ແມ່ນ ສາມແຜ່ນ. ໜຶ່ງ ສອງ ສາມ ຕັດຂຶ້ນເທິງ. ເບິ່ງຊິລອງນັບຄ່າວໆເລີຍ ບ່າວເຈັບ ທີ່ຄິດວ່ານະ. ໄດ້ ຢູ່ຫັ້ນກະເບິ່ງເດີ ຢູ່ນີ້ເດີ ຫ້າ ເຈັດ ບ່ອນນັ້ນຫົກເລີຍ. ຮະ? ເບື້ອງນັ້ນຫົກ. ຫົກອີຫຍັງ? ເຈັດຢູ່ນີ້. ໂອ້ ເຈັດ. ນີ້ເດ້ ໂຕລຸ່ມນີ້ຫ້າແຫຼະ ໂຕລຸ່ມຫ້າ ໂຕເທິງໜຶ່ງ ສອງ ກະເຈັດ. ອັນນີ້ສາມກະ 10 ອັນນ່າ 10 13 ເບິ່ງນີ້ ໄປເດ້. ອັນນີ້ນີ້ຄືກັນ 13 16 16 ລະ ນີ້ 16 ເບິ່ງນັ້ນໄດ້ແລ້ວເນາະ ທາງຫຼັງນີ້ໄດ້ 16 ແລ້ວກະ 19 ມາເບິ່ງ 19 ເພາະວ່າຮອດພຸ້ນເດ້ ຢ້ານເດັກນ້ອຍຂຶ້ນ 19. ນີ້ ອັນນີ້ 19 ອັນນີ້ແຜ່ນໜຶ່ງລະ 20 20 ອັນນີ້ກະສາມຄືກັນ 23 23 ຫຼືວ່າຄັນຢາກແອ້ມຈ້ຳຝາເລີຍ ຈ້ຳພຸ້ນເລີຍກະໄດ້ 23 ເນາະ 23 ມາພີ້ບ່າວເຈັບ 23. ນີ້ໂຕນີ້ ໂຕນີ້ກະ ສາມ ສາມຄືກັນ 26 26 ພໍດີ ນີ້ ເຜື່ອໂຕນີ້ ເຜື່ອອີກ ນີ້ ພໍດີ ສ່ຳບ່າວຕູນເວົ້າຫັ້ນແຫຼະ 30 30 30 ແຜ່ນ. ໂດຍ. 30 ແຜ່ນພໍດີເລີຍ. ແລ້ວກະປະຕູນີ້ ເອົາຈັກໄດ້ຈັກບໍ່ ບໍ່ໄດ້ດອກເນາະ. ມັນເກົ່າແຮງ. ມັນເກົ່າແຮງແລ້ວປະຕູນີ້. ໂຕນີ້ໄລ່ແລ້ວ ໄລ່ແລ້ວກັບໂຕນີ້. ໄມ້ກະພໍດີ ໄມ້ຂອງນ້ອງເພິ່ນກະຍັງຢູ່ ໄມ້ ພໍດີ 30 ບ່າວເຈັບ 30 30 ຢ່າງສູງກະ 35 ເພາະວ່າຫຍັງ ບາງເທື່ອວ່າຢາກເອົາໂຕເກົ່າໂຕແຕກຈັ່ງຊີ້ ແຕກເດ້ນີ້ ແຕກ ມາເບິ່ງ ເບິ່ງ ບ່າວເຈັບນີ້ ເປັນຈັ່ງຊີ້ ເອົາອອກກະໃສ່ໃໝ່ຈັ່ງຊີ້ນີ້ ຈັ່ງຊີ້ ອອກກະໃສ່ໃໝ່ ຢ່າງສູງກະ 35 35 ໄປຂອງນ້ອງເພິ່ນ ຫຼື ນີ້ຈັ່ງຊີ້ ສົມມຸດວ່າຢາກຊື້ຕື່ມກະມີແຕ່ ໄມ້ເສັ້ນ ໄມ້ເສັ້ນ ເສັ້ນດຽວຫຼືສອງເສັ້ນ ເບິດ ເສັ້ນລະ 80 ພັນ ໄມ້ 18 ປະມານນັ້ນ. ມານັ່ງຢູ່ນີ້ພີ່ນ້ອງເອີຍ ນີ້ກິນນ້ຳຢູ່ນີ້ ນ້ຳຂອງແມ່ນ້ອງເພິ່ນ. ໂອ້ຍ ອັດທະຍາໄສດີເດ້ ອັດທະຍາໄສດີ ນີ້ ສຸດໆເລີຍ ພິເສດ ພິເສດ ເຂົ້າຕົ້ມ ໂອ້ຍ ລະດັບນີ້ບໍ່ມີຄຳວ່າ ເຂົ້າຕົ້ມ ບໍ່ ເອົາມາແຕ່ເຮືອນບຸນ ໄປເຮັດຢູ່ເຮືອນບຸນ ແລ້ວເຂົາແບ່ງໃຫ້ເອົາມາກິນ. ລະດັບນີ້ບໍ່ມີຄຳວ່າປະຕິເສດ ໝູ່ໃຫ້ກິນໝົດ. ຈະໄດ້ ແຊບ ຫວານ ຫວານ ຫອມ ຫອມ ປະມານນີ້ ບ່າວເຈັບ ມີຫຍັງຈະເພີ່ມເຕີມບໍ່? ກະບໍ່ມີຫຍັງ. ບໍ່ໄດ້ຍິນໄດ້ສຽງ ໄດ້ໆ ກະບໍ່ມີຫຍັງພີ່ນ້ອງເອີຍ ແຕ່ມາຫາ ນ້ອງເພິ່ນພີ່ນ້ອງເນາະ ເພາະວ່າທາງທີມງານເຮົາກະບໍ່ມີໃຜເຂົ້າມາແລ້ວ ທາງບ່າວຕູນກະບໍ່ເຄີຍເຂົ້າມາແຫຼະ ຄືຮູ້ແຫຼະພີ່ນ້ອງ ລາວບໍ່ຮູ້ເຮືອນຊ້ຳ. ແຕ່ມື້ໜ້າ ມື້ໃດຖ້າເຮົາບໍ່ວ່າງກະບ່າວຕູນມາ ຖ້າວ່າງນຳກັນກະມານຳກັນ. ອັບເດດມາເບິ່ງທີ່ມີງົບກະຊື້ໃຫ້ນ້ອງເພິ່ນ. ທາງນີ້ໄລ່ແລ້ວບໍ່ ບ່າວຕູນ? ໄລ່ແລ້ວ ໄລ່ແລ້ວ. ຕົວຢ່າງມີເງິນເດີນ້ອງເດີ ບໍ່ແມ່ນວ່າເຮົາຊິຊື້ໃຫ້ນະ ແບບວ່າຖ້າມີເງິນ ຖ້າບ່າວຕູນຖືກເລກຊະ ຊິໃຫ້ບໍ່ບ່າວຕູນ? 400 ຖືກ 400 ບໍ່ຊື້ເລກບໍ່ຖືກເນາະ. ກໍປະມານນີ້ແຫຼະ ຈຸອ້າຍກໍຊິກັບກ່ອນເດີ. ໂດຍ. ຈັ່ງໃດກໍເປັນກຳລັງໃຈໃຫ້ຫັ້ນແຫຼະ. ແຕ່ວ່າຖ້າເບິ່ງ ຖ້າມີຂ່າວດີກໍທີມງານເຮົາກໍຊິເຂົ້າມາໃໝ່ ຖ້າບໍ່ມີກໍຊິເຂົ້າມາຫາຄືເກົ່າຫັ້ນແຫຼະ. ດຽວ ໂດຍ ຊິຖາມອີກກ່ອນ. ດຽວ ເອົາ ຈົນຖືກ ໂດຍ ໂດຍ ດຽວຈົນຖືກບັງນ້ອງບອງ ຂໍໂທດນ້ອງບອງ ຂໍໂທດ ເພາະວ່າມັນຢ້ານກ້ອງມັນບໍ່ໄດ້. ໃນເມື່ອວ່ານ້ອງຈັ່ງຊີ້ແລ້ວ ຕາມທີ່ອ້າຍໄດ້ຍິນນະນະ ຄ່ອນຂ້າງວ່າຂາດເຂີນ ແລະ ຂາດແຄນແຮງ. ໃນເມື່ອຈັ່ງຊີ້ແລ້ວ ອ້າຍຢາກຮູ້ວ່າ ໃນຊີວິດຂອງນ້ອງ ນະຕອນນີ້ ຄວາມຕ້ອງການຂອງນ້ອງນະ ນ້ອງຢາກໄດ້ຫຍັງຫຼາຍທີ່ສຸດ ເທົ່າທີ່ນ້ອງຮູ້ສຶກວ່າໃນຄອບຄົວຂອງນ້ອງ ອັນນີ້ກໍບໍ່ມີ ອັນນັ້ນກໍບໍ່ມີ ແຕ່ໃຫ້ນ້ອງເລືອກອັນໃດອັນໜຶ່ງ ນ້ອງຄິດວ່າຢາກແກ້ໄຂຄອບຄົວໃຫ້ມັນດີຂຶ້ນແດ່ຈັກໜ້ອຍໜຶ່ງ ແມ່ນຫຍັງສຳລັບນ້ອງ? ຢາກໄດ້ເຮືອນ. ຢາກໄດ້ເຮືອນ. ແມ່ນ ຢາກສ້ອມແຊມເຮືອນ ເພາະວ່າມັນຢູ່ບໍ່ໄດ້ ແບບວ່າຝົນຕົກມັນກະຢູ່ຍາກ ປຽກໝົດ ບໍ່ເປັນຊິຢູ່. ຢາກສ້ອມແຊມນີ້ບໍ່? ໂດຍ. ເຂົ້າໃຈຄວາມຮູ້ສຶກນ້ອງເພິ່ນຢູ່ ພີ່ນ້ອງເອີຍ ຄືຖ້າຄວາມຮູ້ສຶກ ຖ້າບາງຄົນນະ ບາງຄົນອາດຈະຕອບວ່າ ຢາກໄດ້ເຮືອນຫຼັງໃໝ່ເລີຍ ດ້ວຍຄວາມວ່າເບື່ອໜ່າຍແຫຼະ ຢູ່ເຮືອນຫຼັງເກົ່າ ຢູ່ແນວໃດກະມີຄວາມລຳບາກ ຝົນຕົກກະປຽກ ແດດກະຮ້ອນເນາະ. ແຕ່ສຳລັບນ້ອງຫວານເພິ່ນ ເຮືອນໃໝ່ບໍ່ເປັນຫຍັງ ຂໍແຕ່ໄດ້ສ້ອມແຊມໃຫ້ມັນດີກວ່າເກົ່າ ແມ່ນບໍ່? ໂດຍ. ປະມານນັ້ນ. ຂອບໃຈຫຼາຍໆ. ລືມຖາມເມື່ອກີ້ນີ້. ກໍປະມານນີ້ ພໍ່ແມ່ພີ່ນ້ອງເນາະ ທາງທີມງານເຮົາກໍມີແຕ່ວ່າຊິກັບກ່ອນຫັ້ນນ້ອງເອີຍ. ໂດຍ. ເພາະວ່າມັນມືດມັນຄ່ຳເດ້ ທາງບ່າວຕູນກໍບໍ່ຢາກກັບຄ່ຳຫັ້ນແຫຼະ ທີມງານເຮົາ. ເປັນຈັ່ງຊັ້ນເດີ. ໂດຍ. ມາ ໄມ້ອ້າຍ ກ້ອງບໍ່ຢາກໄດ້ປານໃດ. ເຫັນແຕ່ວ່າ ເຫັນ ລະວັງຕົກເດີ. ໂອ້ ເກືອບລະ. ໄປ ບັດນີ້ພໍ່ແມ່ພີ່ນ້ອງເອີຍ ທາງທີມງານເຮົາກໍມາຫານ້ອງນ້ຳຫວານນະ ກໍປະມານນີ້ພໍ່ແມ່ພີ່ນ້ອງເນາະ. ໄປ ນ້ອງບອງ ບ່າວຕູນ ກັບບ້ານບັດນີ້. ກໍບໍ່ມີຫຍັງຫຼາຍ ປະມານນີ້ແຫຼະ. ທີ່ຈິງກໍອີ່ຕົນຢູ່ນ້ອງເພິ່ນ ເຮົາກໍຊ່ອຍຫຍັງບໍ່ໄດ້ພີ່ນ້ອງເອີຍ ມີແຕ່ຝາກນ້ອງເພິ່ນນະ. ໂອເຄ ພໍ່ແມ່ພີ່ນ້ອງເນາະ ທາງທີມງານເຮົາກໍຂໍອະນຸຍາດເດີນທາງກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກທ່ານທີ່ເຂົ້າມາເບິ່ງມາຊົມ ແລະ ໃຫ້ກຳລັງໃຈທີມງານເຮົາຕະຫຼອດມາເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ ສະບາຍດີເດີ. ໄປພີ່ນ້ອງ ຝາກແດ່ເດີພີ່ນ້ອງເດີ. ໂດຍ ໄປ ບາຍບາຍພີ່ນ້ອງ.